ກະທ່ອມ ກະໜ້າຈະໄດ້ຢູ່ເປັນມື້ສຸດທ້າຍແລ້ວຢູ່ບ່ອນນີ້ເນາະພີ່ນ້ອງ. ກະຄືພວກເຫຼັກນີ້ເຮົາກະຈະບໍ່ໄດ້ເອົາໄປ ກະມີແຕ່ຈະເອົາແຕ່ແພບັດ ຫຼືວ່າແພຕັ່ງນີ້ເນາະພີ່ນ້ອງ. ຂອງທີ່ທາງທີມງານເຮົາຊື້ມາ ເຮົາກະຈະເອົາໄປເບິດເນາະພີ່ນ້ອງ. ກະສິ່ງຂອງທີ່ມັນຢູ່ໃນນີ້ເຮົາກະບໍ່ໄດ້ເອົາໄປ ເພາະວ່າມັນເປັນເຈົ້າຂອງທີ່ ເຈົ້າຂອງໄຮ່ອ້ອຍ ເຮົາກະບໍ່ໄດ້ເອົາໄປ ເອົາໄປໄດ້ທຳໂຕທີ່ເຮົາຊື້ມາເນາະພີ່ນ້ອງ. ເອົາແລ້ວເຮົາກະພັບ ມື້ນີ້ພາຍ້າຍຄົວໄດ໋ ຢູ່ມື້ສຸດທ້າຍແລ້ວ ບໍ່ໄດ້ຝັນຫຍັງບໍ່ຄືນນີ້ນະ? ໂອ້ ຢ້ານວ່າຝັນເຫັນເລກຫົກໂຕກະພໍຊິໄດ້ອັນນັ້ນນະ ພໍຊິໄດ້ຊື້ເລກຖືກ ພໍໄດ້ລົດໃຫຍ່ນຳໝູ່ເນາະພີ່ນ້ອງ. ອັນນີ້ລົດຂີ່ແຕ່ລົດຈັກ ຕະໄດຕະໄດຕະໄດຜູ້ດຽວ ໂອ້ຍ ຕາກແດດຕາກລົມຕາກຝົນ ບ່າວແອນນີ້ ເອົາ ຊຶກ ເອີຍ. ຍັງບໍ່ເຫັນເພິ່ນເອົາໄມ້ມາສົ່ງບໍ່ມື້ນີ້? ໄມ້ເສົານະໄດ໋. ຍັງ. ໄປເບິ່ງແລ້ວບໍ່ດິນຂອງຕົວເອງຫຼືຍັງ? ມື້ນີ້ຍັງບໍ່ໄດ້ໄປ? ຍັງ. ຄິດວ່າ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງ. ເຊິ່ງເປີດພາບມາມື້ນີ້ກະມາຢູ່ດິນດອນຕອນຫຍ້າຂອງອ້າຍຊິງເພິ່ນອີກແລ້ວເນາະ. ເຊິ່ງມື້ວານນີ້ທາງບ່າວແອນກະບໍ່ໄດ້ເດີນທາງມາເນາະພີ່ນ້ອງ ເນື່ອງຈາກວ່າໄປຢອດເຂົ້າຢອດນ້ຳໃຫ້ທັງພໍ່ກັບແມ່ຫັ້ນແຫຼະເນາະພີ່ນ້ອງ. ຢາກໃຫ້ມັນແລ້ວເນາະພີ່ນ້ອງເນາະ ຈະໄດ້ເຮັດວຽກເຮັດງານສະດວກສະບາຍ ກະເລີຍຍາດເວລາໄປຢອດເຂົ້າຢອດນ້ຳໃຫ້ທາງເພິ່ນເນາະ. ກະຍັງບໍ່ແລ້ວດອກເນາະພີ່ນ້ອງ ໄປຢອດກະໜ້າຈະອີກປະມານມື້ໜຶ່ງເນາະພີ່ນ້ອງ ກະອາດຈະແລ້ວເນາະພີ່ນ້ອງເນາະ. ກະເລີຍມື້ນີ້ນີ້ແຫຼະ ກັບມາບ້ານຂອງອ້າຍຊິງກ່ອນ ເພາະວ່າທາງບ່າວແອນຫາໄດ້ສັ່ງເສົາ ເຈົ້າຂອງໄມ້ເພິ່ນນັດວ່າເພິ່ນຈະມາມື້ນີ້ຫັ້ນແຫຼະພີ່ນ້ອງ ກະເລີຍຢຸດກ່ອນ ໄປຢອດເຂົ້າ ກະເລີຍມາວຽກໂຕນີ້ກ່ອນເນາະພີ່ນ້ອງ. ເພິ່ນວ່າຈະເອົາເສົາມາສົ່ງມື້ນີ້ເນາະ ເສົາກະຫົກຕົ້ນເນາະພີ່ນ້ອງເນາະ ກະເປັນເສົາໄມ້. ຫຼາຍໆຄົນກະວ່າຢາກໃຫ້ເອົາເສົາດິນເນາະພີ່ນ້ອງ ກະຄືງົບປະມານມັນບໍ່ພໍເສົາດິນເນາະພີ່ນ້ອງ ງົບປະມານມັນກະພໍແຕ່ເສົາໄມ້. ອີກຢ່າງກະເຮົາກະເຮັດແບບວ່າໃຫ້ເພິ່ນພໍໄດ້ຢູ່ພໍໄດ້ເຊົາ ພໍໄດ້ຊົນຝົນຊົນແດດຫັ້ນແຫຼະເນາະພີ່ນ້ອງເນາະ. ກະບໍ່ໄດ້ເຮັດແບບວ່າຫຼູຫຼາເນາະພີ່ນ້ອງ ກະເຮັດແບບວ່າເສົາໄມ້ ແລ້ວກະມຸງສັງກະສີອ້ອມຜ້າກະແຕະທຳມະດາຫັ້ນແຫຼະເນາະພີ່ນ້ອງ ພໍໄດ້ໃຫ້ເພິ່ນຢູ່ເພິ່ນເຊົາເນາະ. ກະຄືງົບປະມານກະນີ້ແຫຼະ ມີແຕ່ຊື້ເສົາເນາະພີ່ນ້ອງ ກະຍັງບໍ່ມີເຮັດຢ່າງອື່ນເນາະ. ຖ້າວ່າພໍ່ແມ່ພີ່ນ້ອງ FC ຄົນໃດຢາກສົມທົບເຂົ້າມາ ບ່າວແອນກະຍິນດີເດີພີ່ນ້ອງເອີຍ ຊິເປັນສະພານບຸນໃຫ້ຫັ້ນແຫຼະເນາະ. ໃນລະຫວ່າງທີ່ລໍເພິ່ນມາສົ່ງເສົາ ກະຈະເຂົ້າໄປອັບເດດທາງອ້າຍຊິງເພິ່ນກ່ອນເນາະພີ່ນ້ອງ ເລັກໆນ້ອຍໆ. ເຊິ່ງມື້ນີ້ກະໜ້າຈະຍ້າຍໄປເບິດກະທ່ອມເນາະພີ່ນ້ອງ ໄປຢູ່ດິນຕອນໃໝ່ຂອງເພິ່ນພຸ້ນແຫຼະເນາະ. ຈະຮຸບຮອບເບິດມື້ນີ້ເນາະພີ່ນ້ອງ ຍ້າຍໄປຢູ່ບ່ອນທີ່ຊື້ດິນຊື້ດອນພຸ້ນແຫຼະ ກະຈະເຂົ້າໄປອັບເດດກ່ອນເລັກໆນ້ອຍໆເນາະ. ຈັ່ງໃດບ່າວແອນກໍຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ມີແຕ່ຄວາມສຸກກາຍສຸກໃຈເດີ ທີ່ເຂົ້າມາຮັບຊົມຄລິບບ່າວແອນ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ ອັນຕະລາຍຢ່າມາຜ່ານ ມານຮ້າຍຢ່າມາໃກ້ ເບິດສູ່ຄູ່ສູ່ຄົນ ຈົ່ງມີແຕ່ສຸຂະພາບເຂັ້ມແຂງແຂງແຮງເດີພີ່ນ້ອງເອີຍ. ເອົາ ກະຊັ້ນກະເຂົ້າໄປຫາເພິ່ນກ່ອນເນາະພີ່ນ້ອງ. ນີ້ແຫຼະເນາະພີ່ນ້ອງ ກະທ່ອມກະໜ້າຈະໄດ້ຢູ່ເປັນມື້ສຸດທ້າຍແລ້ວຢູ່ບ່ອນນີ້ເນາະພີ່ນ້ອງ. ກະຄືພວກເຫຼັກນີ້ເຮົາກະຈະບໍ່ໄດ້ເອົາໄປ ກະມີແຕ່ຈະເອົາແຕ່ແພບັດ ຫຼືວ່າແພຕັ່ງນີ້ເນາະພີ່ນ້ອງ. ຂອງທີ່ທາງທີມງານເຮົາຊື້ມາ ເຮົາກະຈະເອົາໄປເບິດເນາະພີ່ນ້ອງ. ກະສິ່ງຂອງທີ່ມັນຢູ່ໃນນີ້ເຮົາກະບໍ່ໄດ້ເອົາໄປ ເພາະວ່າມັນເປັນເຈົ້າຂອງທີ່ ເຈົ້າຂອງໄຮ່ອ້ອຍ ເຮົາກະບໍ່ໄດ້ເອົາໄປ ເອົາໄປໄດ້ທຳໂຕທີ່ເຮົາຊື້ມາເນາະພີ່ນ້ອງ. ກະຈະພາກັນຮຸບຮອບໄປຢູ່ພຸ້ນແລ້ວເນາະພີ່ນ້ອງ. ວານນີ້ກະເຫັນທາງບ່າວແຊນເພິ່ນເນາະພີ່ນ້ອງ ເຂົ້າໄປເຄຍພື້ນທີ່ໄວ້ແລ້ວ ເພາະວ່າເຮົາບໍ່ໄດ້ມາວານນີ້. ຖ້າມາກະອາດຈະໄດ້ເຂົ້າໄປຊ່ອຍກັນ ກະຄືມື້ນີ້ກະຈະຊ່ອຍກັນນີ້ແຫຼະເນາະພີ່ນ້ອງ. ເອົາໄປເບິດອັນນີ້ເນາະພີ່ນ້ອງ ຄືມື້ວານນີ້ເພິ່ນກະເອົາຕຽງໄປແລ້ວໄດ໋ພີ່ນ້ອງເອີຍ. ເຮົາກະຈະຮຸບຮອບເອົາໄປເບິດແລ້ວນີ້ເດ້. ຜູ້ທາງບ່າວຊິງກະຈັກເຮັດພຽງ ຄວັນອຶກຄລຶກຢູ່. ປາໂທ້ ໄມ້ອັນຕະລາຍເດ້ນີ້ ແທງຕາ ຕາບອດໄດ໋ນີ້. ນີ້ແຫຼະ ຮຸບໄປເບິດອັນນີ້ເນາະພີ່ນ້ອງ. ກະຄືໄມ້ໂຕນີ້ກະຈະເອົາໄປນີ້ ເພາະວ່າທາງບ່າວແຊນຊື້ມາມື້ກ່ອນນັ້ນ. ສ່ວນເປັນພວກຕຽງນີ້ກະ ປະໄວ້ນີ້ເບິດເນາະພີ່ນ້ອງ ເຮົາບໍ່ໄດ້ເອົາໄປ ອາດຈະເອົາໄປແຕ່ໄມ້ໂຕນີ້ ໄມ້ໂຕທີ່ຊື້ມານີ້ ເອົາໄປເບິດໄມ້ໂຕນີ້ ນີ້ ຂອງທີ່ຊື້ມາໃຊ້ ເວົ້າໄປຊັ້ນຊະ ແຕ່ເປັນຢ່າງອື່ນກໍອາດຈະປະໃຫ້ເຈົ້າຂອງເພິ່ນອີກຄືເກົ່າເນາະພີ່ນ້ອງ. ນີ້ເດ້ ທາງບ່າວສິງເພິ່ນກໍ ສະບາຍດີບ່າວສິງຄົນຫຼໍ່. ໂອ້ ເຮັດຫຍັງອັນນີ້ນະ? ໂອ້ຍ ຕົ້ມນ້ຳຮ້ອນ. ຕົ້ມນ້ຳຮ້ອນເຮັດຫຍັງນະ? ໂອ້ຍ ວ່າຊິຊົງອັນນີ້ນະ. ປົດອອກໝວກໃຫ້ອ້າຍສິງ. ໂອ້ຍ ໃຫ້ເພິ່ນເບິ່ງຊົງຜົມຫັ້ນນະ. ໂອ້ ເພິ່ນເຄີຍໃສ່. ປົດອອກກ່ອນກໍໄດ້. ປົດ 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 ປົດ. ຄັນບໍ່ປົດແລ້ວຊິຊື້ເອົາໄດ໋ນີ້ ແສນໜຶ່ງ ຂາຍບໍ່? ໂອ້ຍ ຂາຍບໍ່ໄດ້ແລ້ວ. ເປັນຈັ່ງໃດນະ? ຢາກໄດ້ເທົ່າໃດຈັ່ງຊິຂາຍ? ວ່າລາຄາມາເບິ່ງດູ. ບໍ່ຕ້ອງຍິ້ມນະ ເອົາລາຄາເທົ່າໃດເວົ້າມາ ຕົກລົງກັນມາ ຕົກລົງມາ 50 ພັນບໍ່? ໂອ້ 50 ພັນບໍ່ຂາຍແລ້ວ. ແສນ ແສນຂາຍບໍ່? ຂາຍແລ້ວຄັນແສນ. ແສນໜຶ່ງໄດ໋. ຂາຍແລ້ວຂ້ອຍເອົາໄປຖິ້ມບ່ອນອື່ນໄດ໋. ອີ່ຫຼີບໍ່? ອີ່ຫຼີແລ້ວ. ໂອ້ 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 ສັນຍາກັນເລີຍເດີວ່າຊິຂາຍ ບໍ່ໃຫ້ໃຊ້ໄດ໋. ປົດອອກກ່ອນຊະ. ຄັນເຈົ້າບໍ່ໃສ່ໝວກນີ້ຫຼໍ່ໄດ໋. FC ຫຼາຍໆຄົນນີ້ ຫຼັງຈາກທີ່ບ່າວແອນແນະນຳໃຫ້ເຈົ້າຕັດຜົມແລ້ວ ເພິ່ນຍັງຄາໃຈເລື່ອງໝວກນີ້ແຫຼະນີ້. ບ່າວແອນຊິບອກແມ່ເພິ່ນວ່າ ບ່າວສິງນີ້ຕົກລົງຂາຍແລ້ວເນາະ ແສນໜຶ່ງເນາະ. ແສນໜຶ່ງ. ບໍ່ໃຫ້ຂຶ້ນລາຄາໃດ໋. ເພາະວ່າຖ້າບໍ່ໃສ່ນີ້ມັນກໍອາດຈະດູຫຼໍ່ ເພາະວ່າໂຕນີ້ມັນມີເຊື້ອລາແຕ່ກ່ອນຫັ້ນນະ. ຖ້າບໍ່ໃສ່ມັນກໍໜ້າຕາດີເດ້ ຄົນບໍ່ໄດ້ຂີ້ຮ້າຍ. ຄືເຮັດຂີ້ຮ້າຍໃສ່ຕົວເອງ ຖາມແດ່ ຖາມຈິງໆເລີຍ ຮະ? ຄົນບໍ່ໄດ້ຂີ້ຮ້າຍ ຄືເຮັດຂີ້ຮ້າຍໃສ່ຕົວເອງ. ໜ້າຕາດີກວ່າບ່າວແອນອີກ FC ເພິ່ນເວົ້ານະ ບ່າວແອນຈົນນ້ອຍໃຈ. ກິນເຂົ້າກັບຫຍັງມື້ນີ້ນະ? ໂອ້ຍ ລວກໝີ່. ລວກໝີ່. ແມ່ນ. ກະເພາະເຊົາແລ້ວເນາະ. ໄຄແດ່ແລ້ວ. ກິນເບິດແລ້ວບໍ່ ຢາທີ່ເພິ່ນພາໄປຫາໝໍນະ? ງົດກ່ອນ. ມັນໄຄແດ່ແລ້ວກໍເລີຍງົດກິນເນາະ. ຄືມື້ນີ້ຫາຊິພາເຈົ້າຮຸບອັນນີ້ໄດ໋ນີ້ ໄປຢູ່ທີ່ຕອນໃໝ່ໄດ໋. ພ້ອມແລ້ວລະວ່າຊິໄປຢູ່ພຸ້ນ ຫຼືວ່າຍັງຄິດຮອດບ່ອນເກົ່າບໍ່? ມີແຕ່ໃຫ້ເຮົາກະອະນາໄມໂຕນີ້ຖ້າແລ້ວນີ້ ແກ້ໂຕນີ້ອອກ ແກ້ໂຕນີ້ອອກ. ບ່າວແຊນມາກະເອົາຂຶ້ນໃສ່ລົດຂຶ້ນໄປເລີຍ. ວານນີ້ເອົາຫຍັງແດ່ໄປວານນີ້? ໄປຖາງຊື່ ຕຽງກໍເອົາໄປແລ້ວລະວະ? ເອົາໄປແລ້ວ. ມື້ນີ້ເຮົາກັນນີ້ແຫຼະ ແກ້ແພບັດໄປ ຂົນເຄື່ອງຂົນຂອງໄປຢູ່ພຸ້ນ. ເພິ່ນຊິຂາຍເນາະພີ່ນ້ອງ FC ແນະນຳມາວ່າຢາກໃຫ້ບ່າວສິງນີ້ບໍ່ຕ້ອງໃສ່ໝວກ ມັນດູບໍ່ຫຼໍ່ ບໍ່ເທ່ ເພິ່ນວ່າ ປະໄປຊິເທ່ກວ່າເນາະພີ່ນ້ອງເນາະ. ນີ້ເດ້ນີ້ ຫຼັງຈາກເພິ່ນທີ່ຕັດຜົມ ໜ້າຕາເພິ່ນກໍຕຸ້ຍຂຶ້ນໄດ໋ພີ່ນ້ອງເອີຍ. ຄັນໃສ່ ໂອ້ຍ ບັດນີ້ຄົນ ອັນນີ້ເຂົາວ່າ ໂອ້ ໃຜຍັງໃສ່ວອມ ມັນຄືໂຈນແທ້ ເຂົາວ່າ. ເອົາ ກະນີ້ແຫຼະນີ້ປະ ບ່າວສິງ ແກ້ໂຕນີ້ໄປ ເຮົາໄປ ແກ້ໂຕນີ້ພັບໄວ້ ຖ້າບ່າວແຊນເພິ່ນນຳໄປ ເພິ່ນມາຈັກໜ້ອຍ ເຮົາກໍຈະໄດ້ຮຸບໄປພຸ້ນ. ໄປ ອອກມາພີ້ເນາະພີ່ນ້ອງ. ໃສ່ກ່ອນ ໃສ່ກ່ອນ ຄັນມັກກໍໃສ່ກ່ອນກໍໄດ້ ດຽວເອົາເງິນໃຫ້ຈັ່ງຖິ້ມ ນີ້. ເອົາ ພີ່ນ້ອງເອີຍ ເອົາ ແກະອອກເລີຍ ເຮົາກໍພັບ. ທາງໄດ້ຫຼາຍເຕີບບໍ່ວານນີ້ນະ? ໂອ້ ໄດ້ຫຼາຍເຕີບ. ເຄິ່ງແລ້ວບໍ່ ຫຼືວ່າບໍ່ທັນເຄິ່ງ? ຍັງໂພນນະ. ຍັງແຕ່ໃນໂພນ. ກະໂປະກະປ໋ອງອັນນີ້ເກັບໄວ້ແລ້ວບໍ່? ບ່າວແອນບອກໃຫ້ຈູດນະ ກ່ອນຈະຍ້າຍໄປ ຈັກໜ້ອຍເຈົ້າຂອງທີ່ເພິ່ນວ່າ ໂອ້ຍ ເຮັດສົກກະປົກແທ້ ເພິ່ນວ່າ. ແກ້ເອົາເນາະ ແກ້ເອົາແລ້ວເຮົາກໍພັບ. ມື້ນີ້ພາຍ້າຍຄົວໄດ໋ ຢູ່ມື້ສຸດທ້າຍແລ້ວ ບໍ່ໄດ້ຝັນຫຍັງບໍ່ຄືນນີ້ນະ? ໂອ້ ຢ້ານວ່າຝັນເຫັນເລກຫົກໂຕກະພໍຊິໄດ້ອັນນັ້ນນະ ພໍຊິໄດ້ຊື້ເລກຖືກ ພໍໄດ້ລົດໃຫຍ່ນຳໝູ່ເນາະພີ່ນ້ອງ. ອັນນີ້ລົດຂີ່ແຕ່ລົດຈັກ ຕະໄດຕະໄດຕະໄດຜູ້ດຽວ. ໂອ້ຍ ຕາກແດດຕາກລົມຕາກຝົນ ບ່າວແອນນີ້. ໂອ້ ຊຶກ ເອີຍ ຍັງບໍ່ເຫັນເພິ່ນເອົາໄມ້ມາສົ່ງບໍ່ມື້ນີ້? ໄມ້ເສົານະໄດ໋. ຍັງ. ໄປເບິ່ງແລ້ວບໍ່ດິນຂອງຕົວເອງຫຼືຍັງ? ໄປວານ. ມື້ນີ້ຍັງບໍ່ໄດ້ໄປ? ຄິດວ່າໄປແລ້ວມື້ນີ້ຍັງເນາະ. ຄ້ອນຕີເດ້ຊະ ເອົາໄປພຸ້ນແຫຼະຫຼືຍັງ? ຍັງ. ກໍມີແຕ່ວ່າເຮົາຕຽມຖ້າ. ພັບໃຫ້ເບິ່ງດູ ພັບເປັນບໍ່? ເອົາ ພັບໃຫ້ມັນນ້ອຍໆຫັ້ນແຫຼະ ມັນກໍຈະໄດ້ບໍ່ຫຍຸ້ງບໍ່ຍິງ. ຈັບຊົນໃຫ້ຊົນເລີຍ. ອ້າວ ນັ້ນເດ້. ເອົາ ປີນຂຶ້ນມາບາດນີ້. ເອົາ ປີນຂຶ້ນມາອີກບາດໜຶ່ງ. ໂອເຄ ເອົາ ພັບເຂົ້າມາບາດນີ້ ພັບເຂົ້າມາຫາຂ້ອຍພີ້. ພັບແນວໃດກໍໄດ້ ມັນນ້ອຍໆນະ. ເອົາ ພັບມາ. ໂອເຄ ນີ້ມັນກໍດູສະອາດສະອ້ານຂຶ້ນໄດ໋ບາດນີ້. ຊິຕຽມຖ້າກ່ອນ ໃຫ້ບ່າວແຊນເພິ່ນມາແລ້ວກໍຮຸບຂຶ້ນເນາະພີ່ນ້ອງ. ຫັ້ນເດ ເປັນຢູ່ເພິ່ນກໍໄດ້. ເຈົ້າກໍເປັນຢູ່ບໍ່ເຮັດເຮືອນ ຊິຈ້າງເຈົ້າເຮັດເຮືອນຕົວເອງນີ້? ຮະ? ພັບອີກ ພັບມັນນ້ອຍໆ ມາແປັບ. ໂອເຄ ພັບລົງບາດນີ້. ຫັ້ນເດ ຫັກລົງນີ້. ຫັ້ນເດ ຫັ້ນເດ. ໂອ້ ເປັນຢູ່ເນາະພີ່ນ້ອງ ມີແຕ່ວ່າບໍ່ເປັນເລື່ອຍ. ອ້າວ ຢຽບລົງບາດນີ້. ບາດນີ້ເອົາເຊືອກແດງໆອັນນັ້ນມາມັດໄວ້ ບໍ່ໃຫ້ມັນຜຶ່ງ ມັນຊິຜຶ່ງເອົາອີກ. ເຊືອກແດງໃນຂ້າງຂີ້ໄຟເຈົ້າ. ແກ້ຕົວນີ້ກໍໄດ້ ເອົາມາມັດໄວ້ໃຫ້ເປັນລະບຽບຮຽບຮ້ອຍ. ມີຫຍັງອັນນີ້ຮະ? ໂອ້ຍ ຫອຍໄວ້ໃຫ້ລົດນະ. ມັນກິນຫຍັງອັນນີ້ຮະ? ມົດມາກິນເດ້. ລ້ຽງມົດບໍ່? ຫວດກະຖືກຄົນເບິດ. ຄົນບໍ່ກິນເຂົ້າເດ້ພີ່ນ້ອງເອີຍ ຄົນອັນນີ້ ກິນແຕ່ກາເຟ. ໂອ້ ເຂົ້າກໍຊື້ມາໃຫ້ ແຕ່ຕອນບ່າວແຊນເຂົ້າມາແລກໆ ກໍຍັງບໍ່ໄດ້ເບິດ. ໂອ້ ເຮັດນານີ້ເຂົ້າຫ້າສອບນີ້ກໍກຸ້ມກິນເດ້ຄົນອັນນີ້ນະ. ເອົາ ອັນເດ ປະໄວ້ແຖວນັ້ນແຫຼະ. ຄູ່ແຂງແອ່ງເຂົ້າມານີ້ກໍ ໂອ້ ລ້າງໄວ້ແລ້ວບໍ່ ຖ້ວຍບ່ວງນະ? ຫຶ ຫຼືວ່າຈັ່ງໃດ? ເກັບມ້ຽນເປັນລະບຽບແລ້ວບໍ່ ຖ້ວຍບ່ວງເຈົ້ານະ? ຍັງເລີຍ. ແຕ່ງເອົາໄໝ? ເອົາແລ້ວຈັ່ງເກັບ. ແລ້ວຈັ່ງເກັບເນາະ. ຕົ້ມນ້ຳກິນບໍ່ນີ້ຮະ? ອໍ ຕົ້ມນ້ຳ. ຄືວ່າບໍ່ໄດ້ມີຫຍັງ ຊິຊົງໂຈກບໍ່? ບໍ່ ຊົງ ຊົງກາເຟເນາະພີ່ນ້ອງ. ມັກກິນກາເຟຂະໜາດ. ໂຕນີ້ກໍຖອກຖິ້ມເດ້ ນ້ຳນີ້ ເປື້ອນແທ້ນີ້ ຖອກຖິ້ມເບິ່ງດູນະ. ເຮົາຕຽມໃຫ້ມັນແຫ້ງກ່ອນ ເອົາໄວ້ໃຫ້ມັນແຫ້ງ ເຮົາຕ້ອງອະນາໄມ. ນີ້ແຫຼະ ຢາກໃຫ້ອະນາໄມໂຕນີ້ແຫຼະນີ້. ໂອ້ໂຕ ກິນນົມອີກເນາະ. ໂອ້ ຂະຫຍະນີ້ຈະໃຫ້ບ່າວຊິງເພິ່ນອະນາໄມເບິດເດ້ພີ່ນ້ອງນີ້ ຂະຫຍົງຂະຫຍະນີ້. ເພາະວ່າເຮົາໄປທີ່ໃໝ່ຕ້ອງອະນາໄມໃຫ້ເພິ່ນເນາະ. ຖ້າບໍ່ອະນາໄມໃຫ້ເພິ່ນ ເຈົ້າຂອງເພິ່ນມາກໍ ໂອ້ ເບິ່ງມັນບໍ່ງາມ ວ່າໄປຊັ້ນຊະ ສົກກະປົກ. ນີ້ແຫຼະ ກໍເລີຍໃຫ້ເພິ່ນອະນາມົງອະນາໄມ ເກັບຈູດແຖວນີ້ແຫຼະນີ້. ກິນສະປອນເຊີອີກໄດ໋ເພິ່ນນີ້ ນີ້. ໂຕນີ້ກໍຄືວ່າແຫຼມກະດອກກະເດຍແທ້. ເອົ້າ ແຫຼມເກີນ. ຢ່າມາທັງຕາໄດ໋ນີ້ເນາະ ພີ່ນ້ອງ. ກໍຈະອະນາໄມແລ້ວກໍ ຫຼັງຈາກນີ້ກໍຮຸບຮອບໄປເບິດ ເພື່ອຈະໃຫ້ມັນດູສະອາດຕາ ສະອາດສະອ້ານ. ສິ່ງໃດທີ່ເຮົາເອົາໄປໄດ້ ເຮົາກໍຈະເອົາໄປເນາະ. ຄືບ່ອນທີ່ເຮົາໄປນີ້ມັນກໍບໍ່ໄດ້ໄກເດ້ພີ່ນ້ອງ ກະຍ່າງໄປກະປະມານ 100 ແມັດນີ້ແຫຼະນະພີ່ນ້ອງ ຍ່າງໄປ. ຖ້າມັນບໍ່ມີປ່າບັງນີ້ແນມເຫັນ ອັນນີ້ມັນຄາປ່າບັງໄວ້ຊື່ໆເນາະພີ່ນ້ອງເນາະ. ພຸ້ນແຫຼະ ເພິ່ນຊິກິນກາເຟ ບ່າວແອນກໍມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງກ່ອນ ຄວາມຄືບໜ້າໄປຮອດໃສຮອດໃສ. ສະຫຼຸບແລ້ວເພິ່ນຕົກລົງຂາຍແລ້ວ ວອມນະ ໃນລາຄາ 100,000 ເນາະພີ່ນ້ອງ. ພໍແພງກວ່າຮອດໝວກບ່າວແອນ ໝວກບ່າວແອນມີແຕ່ 30 ພັນ. ຄືເພິ່ນນີ້ເພິ່ນຂາຍ 100,000 ເພິ່ນວ່າ 100,000 ລະຂາຍ. ເພາະວ່າບ່າວແອນຈະເປັນຄົນຈິງຈັງ ຖ້າວ່າເລື່ອງການເລື່ອງງານ ເວລາທີ່ເວົ້າຫຍອກ ບ່າວແອນກໍຈະເວົ້າຫຍອກ. ກິນກາເຟຫຍັງອັນນະ ເບີຣີບໍ່ ຫຼືກາເຟຫຍັງນະ ຮູ້ຈັກບໍ່ຊື່ມັນ? ໂອເນັດ. ໂອ້ ຄືອ່ານເປັນແຕ່ພາສາອັງກິດນະ ບໍ່? ປໍໂຕ ບັດຖົງໜຶ່ງກາເຟເປັນໂອນິດວ່າ. ໂອນິດລາວວ່າ. ສະຫຼຸບແລ້ວນີ້ອ່ານເປັນຢູ່ບໍ່ ບົດຮຽນ ຫຼືບໍ່ເປັນອັນນີ້ນະ? ບໍ່ໄດ້ຄ່ອຍອ່ານ ບໍ່ໄດ້ຄ່ອຍອ່ານ. ເຄີຍຮຽນຮອດ ປໍ ໃດ ສະຫຼຸບແລ້ວນີ້ນະ? ໄດ້ເຂົ້າໂຮງຮຽນຢູ່ບໍ່ ຫຼືບໍ່ໄດ້ເຂົ້າ? ບໍ່ໄດ້ເຂົ້າ ແຕ່ຮູ້ຈັກເນາະເງິນເນາະ ບັດເງິນຄືຮູ້ຈັກ. ເວລາເພິ່ນທອນມາໃຫ້ນີ້ກໍຮູ້ຈັກເບິດເນາະ. ຄັນບໍ່ກິນກາເຟນີ້ບໍ່ມີແຮງບໍ່? ກໍມືສັ່ນເດ້ ມືສັ່ນ. ອັນໃດກິນແລ້ວບໍ່ສັ່ນໂລດ. ໂອ້ ເວົ້າງ່າຍກໍຢາ ຊ່ຳຢາຊູກຳລັງເນາະ. ຄືບ່າວແອນນີ້ບໍ່ກິນໄດ້ກາເຟ ຢ້ານນອນບໍ່ຫຼັບ. ກິນກາເຟແລ້ວນອນບໍ່ຫຼັບໄດ໋. ກິນຍາມແລງກໍນອນຫຼັບບໍ່? ຫຼັບ ຫຼັບ. ຄືວ່າແຫຼະ ເຄີຍກິນ. ໂອ້ ມໍລະດົກເກົ່າເນາະ. ສົ້ງດຳໂຕນັ້ນຖິ້ມແລ້ວບໍ່ບັດນີ້? ເອົ້າ ພີ່ນ້ອງເອີຍ ເຊິ່ງມື້ນີ້ກໍຮອດມື້ວັນທີ່ເພິ່ນລໍຄອຍ ຄອຍລໍ. ນ້ຳກໍເບິດແລ້ວ. ໂອ້ ມື້ແລງນີ້ໃສ່ລົດບ່າວແຊນເມືອເດີ. ດຽວບ່າວແອນຈະບອກບ່າວແຊນໃຫ້ເພິ່ນໃສ່ລົດເມືອ ໃຫ້ເພິ່ນຊື້ມາໃຫ້ນ້ຳກິນ. ເພາະມັນເບິດສອງຕຸກແລ້ວນີ້ເດ້ ຕຸກນັ້ນເນາະພີ່ນ້ອງ. ເວລາທີ່ເພິ່ນມາແລ້ວກໍໃຫ້ເພິ່ນແກ່ມາເລີຍ. ນີ້ແຫຼະ ຂອງຢູ່ຂອງກິນເພິ່ນກໍຢູ່ໃນນີ້ແຫຼະເນາະພີ່ນ້ອງ. ຄືມື້ນີ້ກໍຕຽມໄປເບິດ ຄືນ້ຳຕົວນີ້ກໍຍັງຢູ່ເດ້. ເພິ່ນກິນບໍ່ຄ່ອຍເປືອງນະ ບ່າວສິງ ບ່າວສິງຄົນໂກ້ ໄອ້ສິງ ໄອ້ສິງຄົນຫຼໍ່ ຫຼໍ່ແບບໄມ່ເກງໃຈໃຄ. ເອົານີ້ອອກກໍເຢັນເລີຍເດ້ບາດນີ້. ກີ້ນີ້ລົດຮ້ອນອີ່ຫຼີ. ບໍ່ໄດ້ຖາມເພິ່ນເນາະ ໄມ້ໂຕນີ້ເພິ່ນໃຫ້ໄປບໍ່? ໄມ້ໄຜບ້ານເພິ່ນນີ້ ຂອງເຈົ້າບໍ່ເອົາມາ ຫຼືຂອງເພິ່ນອັນນີ້? ໄມ້ໄຜບ້ານໂຕນີ້ນະ. ແມ່ນ ໂຕນີ້ເອົາໄວ້ເອງ. ຂອງເຈົ້າ? ແມ່ນ. ຄັນຂອງເຈົ້າແຫຼະ ເຮົາເອົາໄປພຸ້ນເລີຍ. ໄມ້ແຫຍ່ມົດແດງນະບໍ່ນີ້ຫະ? ແມ່ນແລ້ວນະ. ເອີ ແມ່ນເບິດສອງອັນນີ້. ແມ່ນແລ້ວນະ. ແຕ່ວ່າຍາມນີ້ບໍ່ມີແລ້ວມົດແດງເນາະ ຫຼືວ່າຍັງມີຢູ່ບໍ່? ຍາມນີ້ເບິດແລ້ວ. ເບິດແລ້ວ. ຄືປີແຕ່ເກົ່ານີ້ ຄັນຊຸມຂ້ອຍບໍ່ໄດ້ເຂົ້າມາ ວ່າຊິໄປຫາຫຍັງຊະ? ຂຸດຈິຫຼໍ່ບໍ່? ເອີ ໄປຫາໜໍ່ໄມ້ພຸ້ນແຫຼະ. ຫາໜໍ່ໄມ້. ບັດນີ້ຫຼັງຈາກທີ່ຍ້າຍໄປສູ່ພຸ້ນ ໄປຫາໜໍ່ໄມ້ມາຕົ້ມໜ້ອຍເດີ ໄດ້ບໍ່? ຊິໃຫ້ເງິນຢູ່ດອກ ພໍໄດ້ຊື້ກາເຟກິນຢູ່. ຈັກວ່າລືມວິທີຫາໜໍ່ໄມ້ແລ້ວບໍ່ຈັກ. ບໍ່ລືມດອກ. ບໍ່ລືມ. ມື້ນີ້ຄືວ່າຖາມຫຍັງກໍຕອບປັບ ຖາມຫຍັງກໍຕອບປັບ ຄືບໍ່ໄດ້ເປັນຊິງລຶງຊິງລິງແທ້ມື້ນີ້? ເອີ ຢ່າຍິ້ມນະ ກໍເວົ້າແລ້ວຍິ້ມ. ໃນລະຫວ່າງອັນຄົນທີ່ເຂົ້າມານີ້ ເຈົ້າສະໜິດສະໜົມກັບຜູ້ໃດກວ່າຄົນອື່ນ? ເອີ ໃຜເວົ້າມ່ວນກວ່າໝູ່ລະຫວ່າງຜູ້ທີ່ເຂົ້າມານີ້? ເອີ ຍັງບໍ່ຮູ້ລະ. ຍັງບໍ່ຮູ້ອີກ. ມື້ຊືນນີ້ສາວບຸນມາ ມື້ເຈົ້າໄປນອນຢູ່ພຸ້ນ ສາວບຸນມາຫາກໍບໍ່ເຫັນ. ໄປລີ້ນອນຢູ່ ບ່າວແອນກໍລືມຄິດວ່າເພິ່ນໄປຢູ່ພຸ້ນ ມາກໍກັບເມືອຊື່ໆ ມື້ນະ. ບ່າວແຊນໄປປຸກເອົາບໍ່? ລຸກຂຶ້ນເອງ. ມັນຮ້ອນອັນນີ້ເນາະ ເພາະວ່າເພິ່ນຕັນໄວ້ເບິດ ເອົາໄຟຕັ້ງຕັນໄວ້ເບິດ ຮ້ອນຕິ ຄັນເອົາອອກໄປຊິມັນກໍໂລ່ງຂຶ້ນແລ້ວນີ້. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ກໍເອົາໄວ້ພໍ້ກັນຄລິບໜ້າ ຄລິບໃນ ຫຼືວ່າ EP ໜ້າ EP ໃນ ຫຼັງຈາກທີ່ເພິ່ນມາສົ່ງໄມ້ສົ່ງຕອກຫັ້ນແຫຼະ. ຄືຕອນນີ້ບ່າວແອນຍັງຖ້າເພິ່ນຢູ່ ຖ້າເພິ່ນໂທມາວ່າເພິ່ນຊິມາບໍ່ ຖ້າວ່າເພິ່ນບໍ່ມາກໍອາດຈະເປັນມື້ອື່ນຫັ້ນແຫຼະເນາະພີ່ນ້ອງເນາະ. ກໍມາອັບເດດກ່ອນເນາະພີ່ນ້ອງ ກໍຈະພາກັນຮຸບຫອບອັນນີ້ໄປຢູ່ພຸ້ນແຫຼະເນາະພີ່ນ້ອງ. ເອົາ ສຳລັບຄລິບນີ້ກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເຂົ້າໄປກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນເດີ. ກໍຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ມີແຕ່ຄວາມສຸກກາຍສຸກໃຈເດີພີ່ນ້ອງເອີຍ. ເອົາ ຂໍໂຕລາໄປກ່ອນ. ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ.